ຕູ້ເພິ່ນນອນນາບໍ່ກັບແມ່ຕູ້ນີ້? ແມ່ນ. ໂອ້ ຂ້ອຍຈະຊື້ຂອງມາຕ້ອນເພິ່ນ. ໂອ້ຍ ເມື່ອຍຮ້ອນຂ້ອຍກໍໄດ້ ຂໍອະນຸຍາດບາດຄຳນັ່ງ. ເອົາກິເຂົ້າໜົມນີ້ ເອົາເລີຍເດີ ພາປັນກັນກິນ. ໄປປັນແມ່ຕູ້ລາວກິນຮ້ອນ ເບິ່ງອ້າຍຊິເອົານ້ຳເຢັນໃຫ້ກິນນີ້ ມັນຮ້ອນ. ເອົາ ໃຫ້ແມ່ຂວດໃຫຍ່ເລີຍ ໂຕເອົາຂວດນ້ອຍ. ເອົາ ເອົາ ໂອເຄ ນີ້ ກິນກ່ອນຈັ່ງເວົ້າກັນ. ອ້າຍກໍຊິກິນນຳ ອ້າຍກໍຮ້ອນ. ຂ້ອຍຊື້ມາໃຫ້ແມ່ຕູ້ ແມ່ຕູ້ລາວບໍ່ຢູ່ ລາວນອນນາ ແລ້ວເອົາໃຫ້ລາວໃໝ່ເນາະ. ແລ້ວກໍເຂົ້າເຈົ້າເດີເອື້ອຍນີ້ ສາມຖົງນີ້ ມາຫຸງ. ອໍ ຕັດຊົງຜົມແລ້ວດູອ້ວນຫຼໍ່ຂຶ້ນເນາະ. ຄືວ່າຕຸ້ຍວ່າຫຍັງເນາະ ຄືວ່າຕຸ້ຍແທ້ບາດນີ້. ຂ້າລາວພັດທະນາຕົວເອງ ຂ້າລາວແບບ ຂ້ອຍຫ່າງຈາກຈຸດນັ້ນ ແບບວ່າລາວມີສີມີສັນຂຶ້ນໄດ໋ ຂ້ອຍເບິ່ງນະ. ຄັນແມ່ນອັນຢູ່ໝ່ອງກິນດີຢູ່ດີ ຜິວພັນຕຶງຂຶ້ນນີ້ ອຸ້ຍເນາະ. ໂອ້ຍ ຜູ້ສາວນີ້ ແມ່ນ ບໍ່ຢາກຊິຄິດບໍ່? ບໍ່ຢາກຊິຄິດ. ຕໍ່ໄປວ່າຄັນລາວມີແບບວ່າເຈວນ້ຳໝອກນ້ຳມັນໃສ່ຜົມມາຫຍັງດີ ຊົງຫຼໍ່ຕະຫຼອດນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົ້າ ພີ່ນ້ອງເອີຍ ຕອນນີ້ກໍກຳລັງວ່າຊິເຂົ້າຫາໜຸ່ມເທບ ຫຼັງຈາກທີ່ໜຸ່ມໂອຍຕັດຜົມແລ້ວໆ. ເອົ້າ ສະບາຍດີ. ສະບາຍດີ. ເອົ້າ ສະບາຍດີ. ປາດ ຕັດຊົງຜົມແລ້ວດູອ້ວນຫຼໍ່ຂຶ້ນເນາະ. ຄືວ່າຕຸ້ຍວ່າຫຍັງເນາະ ຄືວ່າຕຸ້ຍແທ້ບາດນີ້. ຂ້າລາວພັດທະນາຕົວເອງ ຂ້າລາວແບບ ຂ້ອຍຫ່າງຈາກຈຸດນັ້ນ ແບບວ່າລາວມີສີມີສັນຂຶ້ນໄດ໋ ຂ້ອຍເບິ່ງນະ. ຄັນແມ່ນອັນຢູ່ໝ່ອງກິນດີຢູ່ດີ ຜິວພັນຕຶງຂຶ້ນນີ້ ອຸ້ຍເນາະ. ໂອ້ຍ ຜູ້ສາວນີ້ ແມ່ນ ບໍ່ຢາກຊິຄິດບໍ່? ບໍ່ຢາກຊິຄິດ. ຕໍ່ໄປວ່າຄັນລາວມີແບບວ່າເຈວນ້ຳໝອກນ້ຳມັນໃສ່ຜົມມາຫຍັງດີ ຊົງຫຼໍ່ຕະຫຼອດນີ້. ຍັງບໍ່ອຶດຜູ້ສາວເນາະ. ອໍ ເປັນໃດ ຕັດຜົມຮຽບຮ້ອຍແລ້ວ ຫົວເທົ່າໃດອັນນີ້? ຮະ ຫົວ 25,000 ເນາະ. ຫົວ 25,000. ແມ່ນ. ອໍ ໂຕ ສົມພໍແລ້ວລາວຈັ່ງຢາກຕັດຫານີ້ ມັນເຂົ້າກັບໜ້າຕາລາວເນາະ. ໂອ້ ໂອ້ ເທ່ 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 ເທ່ເນາະ. ແບບໃຫ້ຊ່າງຕັດໃຫ້ເລີຍນີ້ ບໍ່ໄດ້ບອກວ່າຫຍັງນະ. ອັນນີ້ໄດ້ເຂົາບໍ່ບອກເຂົາອີກ. ກ່ອນລາວຈະໄປຮຽນເປັນສິດຊ່າງຫຼໍ່ນະ ເອົາຫົວຊ່າງໂອຍເປັນເຄື່ອງທົດສອບເດ້. ແມ່ນບໍ່? ເປັນທາງຕໍ່ບາດນີ້ ຊ່າງໂອຍເລີຍ ຕັດຜົມຂ້ອຍເດ້. ນັ້ນເລີຍລາວອະ. ແລ້ວໄປໃສເຈົ້າຂອງຕັດຜົມດຽວນີ້? ເຂົ້າໄປໃນແຫຼະເນາະ. ຕັດແລ້ວລະບໍ່ມາວົນອີກ. ເອົາ ເພິ່ນໄປເອົາລູກເພິ່ນເດ້. ໄປເອົາລູກເພິ່ນ ມີແຕ່ບັດຊິໄປແລ້ວ ເຮົາປິດພັດລົມເພິ່ນໄວ້ເດ້ຊ່າງໂອຍ. ເພິ່ນເປີດໄວ້ບໍ່ມີຄົນ. ສະແດງວ່າເພິ່ນເລີກແຮງຈົນບໍ່ຢ້ານໃຜລັກຫຍັງແລ້ວເນາະ. ບໍ່ ບໍ່ ນຳບ້ານນີ້ເພິ່ນກະ ຄົນລາວເຮົານີ້ບໍ່ ຫຼືຫວຽດ? ລາວ. ເອົາ ໄດ້ຄົນບ້ານ ໝູ່ນີ້ນະ ໝູ່ຂ້ອຍນີ້. ໂອ້ ສະເພາະເພິ່ນຍັງ ມື້ລາວອັນແລ່ນ ມື້ລາວເອົາມ່ວງເຂົ້າໄປໃຫ້ມື້ນັ້ນເດ້ເນາະ. ໂອ້ຍ ເອົາມ່ວງນຳລາວຢູ່ມື້. ຊິຜ່ານເຂົ້າໃນແລ້ວບໍ່ດຽວນີ້ ຊ່າງວຽງ? ເຂົ້າໄປອັນນັ້ນເດີ ເຂົ້າໄປ ນັ້ນ ບ່າວແສນມາມອບໂທລະສັບເດ້ນີ້ ຍິ້ມລະ. ຕື່ນແຮງເນາະ. ແມ່ນ ເອົາ ເຂົ້າໄປ ເຂົ້າໄປ ຂ້ອຍຊິໄປອັນນັ້ນກ່ອນເດີ. ໂອເຄ ໂອເຄ. ໄປຫາເບິ່ງນ້ອງເທບກ່ອນ ນ້ອງເທບ ແມ່ນ້ອງເທບ ຈັກວ່າລາວຢູ່ເຮືອນຢູ່. ບໍ່ໄປນຳກັນບໍ່? ບໍ່ໄດ້ໄປ. ຊິເຂົ້າໄປສົ່ງຈັນໂອຍບໍ່? ສົ່ງຈັນໂອຍກ່ອນ. ໂອ້ ໄປ ໄປສົ່ງຊ່າງໂອຍ. ເອົາ ໂອເຄ ໂອເຄ ສະບາຍດີ. ເອົາ ພີ່ນ້ອງ ເຮົາຊື້ເຄື່ອງຂອງແລ້ວ. ເອົາ ພີ່ນ້ອງເອີຍ ໂດຍ ມາຮອດຈອດເຖິງເຮືອນນ້ອງເທບ ພີ່ນ້ອງ. ບໍ່ແມ່ນເດ້ ເຂົ້າໄປພຸ້ນນະ ເຂົ້າໄປພຸ້ນຊິເປັນເຮືອນເພິ່ນ ເຮືອນຄົນໃນໝູ່ບ້ານນີ້ເນາະ. ມື້ວານນີ້ລົດເຮົາເຂົ້າມາຮອດ ແຕ່ຈອດຢູ່ນີ້ ເພາະວ່າບໍ່ລົມ. ນີ້ທາງເຂົ້າເຮືອນນ້ອງເທບ ເພິ່ນຈົ່ງໄວ້ຊ່ຳນີ້ ພີ່ນ້ອງເອີຍ. ນີ້ ພໍແຕ່ລົມຄົນຍ່າງນີ້ເດ້ ພໍແຕ່ລົມລົດຈັກໜ້ອຍໜຶ່ງ ຄ່ອຍຕູດເຂົ້າໄປ ພີ່ນ້ອງເອີຍ. ທາງໄປເນາະ ເຮົາກະໄປເບິ່ງນ້ອງໂອຍຕັດຜົມກີ້ນີ້. ນີ້ລະທາງເຂົ້າມາ ບ່າວວັດກໍຂີ່ລົດຈັກເຂົ້າມາຮອດແລ້ວ ພີ່ນ້ອງເອີຍ. ເຂົ້າມານີ້ເປັນທົ່ງນາບາດນີ້ ແລະໂຄ້ງມານີ້ບາດນີ້. ອ້າວ ນີ້ແຫຼະພີ່ນ້ອງເອີຍ ຊິເປັນເຮືອນຊານຂອງແມ່ນ້ອງເທບ ຫຼືວ່າເຮືອນພໍ່ແມ່ຂອງປູ່ຍ່າຕາຍາຍເພິ່ນຫັ້ນແຫຼະພີ່ນ້ອງເອີຍ. ກະຈຳກັດເຕີບແລ້ວ ເຕັມໝົດແລ້ວພີ່ນ້ອງເອີຍ. ຄັນສົມມຸດວ່າດິນເພິ່ນຢູ່ນີ້ ເພາະວ່າຮົ້ວມັນຈຳກະລ່າງເຮືອນເລີຍເດ້. ເບິ່ງເດີ ຊິເລາະໃຫ້ເບິ່ງ. ພີ່ນ້ອງເອີຍ. ອັນນີ້ ຮົ້ວນີ້ມັນຈຳນີ້ແລ້ວ ນີ້ ຫາງເລັນນະຕົກໃສ່ດິນຜູ້ອື່ນແລ້ວ ມັນດົງໄປຖືກພຸ້ນແລ້ວ ອັນນີ້ເນາະ. ຄັນສົມມຸດວ່າແມ່ນດິນເພິ່ນແທ້ນະ ໂຕ ມີໃຜຢູ່ບໍ່ນໍ ອັນນີ້? ເອົາ ສະບາຍດີເດີ. ເອົ້າ ຢູ່ລ່າງເລີຍບໍ່ດຽວນີ້? ໂອ້ ໂຕ ມັນຮ້ອນຢູ່ເທິງນະ. ແມ່ນບໍ່? ຂຶ້ນເທິງ ໃຫ້ຂ້ອຍເຂົ້າລ່າງເລີຍບໍ່ນີ້? ຢູ່ລ່າງກໍຢູ່ລ່າງ. ອໍ ໂຕ ຂ້ອຍຣີວິວເບິ່ງແດ່ເດີ. ອັນນີ້ຕູ້ເຮັດຫຍັງໂຕນີ້ນະ? ຕູ້ຊື້ນີ້ລະ. ໄວ້ພື້ນໄວ້ຫຍັງນີ້ບໍ່? ເຮືອນເຈົ້າເອົາໄມ້ຫຍັງເຮັດເສົານີ້ເນາະ? ຄ້ຳໄວ້ແຖວນີ້ແຫຼະເນາະ. ອ້າວ ອ້າວ ເບິ່ງໂອ້ຍ ພີ່ນ້ອງເອີຍ ຂຶ້ນເທິງ ຂຶ້ນເທິງພີ້ນະເອີຍ. ເດ້ ມັນມີບ່ອນນັ່ງຢູ່ນີ້. ໂຕ ເນາະ ເຂົາກໍລ່າງເລີຍ ຮ້ອງເພິ່ນມາເທິງເຮືອນ ພີ່ນ້ອງເອີຍ. ມັນກໍລ່າງຕ່ຳເນາະ. ປາດໂຕ ນີ້ແຫຼະພີ່ນ້ອງເອີຍ ເພິ່ນກໍຂຶ້ນກວາດທາງເຮືອນ. ມື້ນີ້ກໍຊື້ເຂົ້າຕົ້ມເຂົ້າໜົມມາຕ້ອນ ນົມພີ່ນ້ອງເອີຍ ແລ້ວກໍຫຼາຍອັນຫຼາຍຢ່າງຢູ່ ຕົ້ມເຂົ້າໜົມແລ້ວກໍນົມ ນີ້ພີ່ນ້ອງ ເຂົ້າໜົມເປັນແພັກ ນົມເອລເຊ ນົມຜູ້ເຖົ້າກິນຫັ້ນນະພີ່ນ້ອງ ແລ້ວກໍນົມ ແລ້ວກໍນ້ຳເຢັນ ນ້ຳສົ້ມນ້ຳຫວານນະ ແລ້ວກໍເຂົ້າ ເຂົ້າສາມຖົງພີ່ນ້ອງເອີຍນະ ເປັນຖົງໂລ ໂລນະ ພວງເປັນພັນບາດນີ້ກໍໄດ້ ແຕ່ວ່າຄືບໍ່ເຫັນແມ່ຕູ້ເນາະ ຂຶ້ນໄປເບິ່ງກ່ອນວ່າຊິຊື້ມາຕ້ອນແມ່ຕູ້ເພິ່ນ. ນີ້ເປັນຫວ່າງຢູ່ຫວ່າງເຊົາຂອງນ້ອງເທບພີ່ນ້ອງເອີຍ ແຕ່ວ່ານ້ອງເທບກໍບໍ່ຢູ່ແລ້ວ ເອື້ອຍສີຮວນ ຊື່ແມ່ນ້ອງເທບ. ໂອ້ ຂໍອະນຸຍາດຂຶ້ນເທິງໄດ້ບໍ່ນີ້? ໄດ້ ຂຶ້ນມາເລີຍ. ໂຕ ແມ່ຕູ້ເພິ່ນໄປທາງໃດແມ່ຕູ້? ນອນນາ. ເພິ່ນນອນນາ ນອນນາສອງຄືນລະ. ໂອ້ ເອີ້ນລູກເຈົ້າມາໄດ້ບໍ່ນີ້? ເບິ່ງເດີ ຂ້ອຍເອີ້ນເຂົາ ເບິ່ງ ຢຸດກ້ອງໄວ້ກ່ອນ ເຂົາມາຈຶ່ງຖ່າຍເນາະ. ເອົາ ບາດນີ້ພີ່ນ້ອງ ເອີ້ນລູກລາວມາແລ້ວສອງຄົນ. ມາລູກມາ. ຂຶ້ນມາເດີ ສະບາຍດີເດີຫຳ. ສະບາຍດີ. ຂຶ້ນມາກີ້ ນັ່ງໃກ້ແມ່ໂຕ. ໄປຫຼິ້ນໄປແທ້ໆ. ນັ່ງກາງເດີ ໝູກີ້ນ້ອຍໂຕ. ອ້າວ ກ່ອນອື່ນສະບາຍດີເບິດທຸກຄົນເດີ. ສະບາຍດີ. ໂດຍໆ ພໍ່ຕູ້ເພິ່ນນອນນາບໍ່ກັບແມ່ຕູ້ນີ້? ແມ່ນ. ໂອ້ ຂ້ອຍຢາກຊື້ຂອງມາຕ້ອນເພິ່ນ. ໂອ້ຍ ເມື່ອຍຮ້ອນຂ້ອຍກໍໄດ້ ຂໍອະນຸຍາດບາດຄຳນັ່ງ. ເອົາກິ ເຂົ້າໜົມນີ້ ເອົາເລີຍເດີ. ເອົາປັນກັນກິນ ໄປປັນແມ່ຕູ້ລາວກິນຮ້ອນ. ເບິ່ງ ອ້າຍຊິເອົານ້ຳເຢັນໃຫ້ກິນນີ້ ມັນຮ້ອນ. ເອົາ ໃຫ້ແມ່ຂວດໃຫຍ່ເລີຍ ໂຕເອົາຂວດນ້ອຍ. ເອົາ ເອົາ ໂອເຄ ນີ້ ກິນກ່ອນຈັ່ງເວົ້າກັນ. ອ້າຍກໍຊິກິນນຳ ອ້າຍກໍຮ້ອນ. ຂ້ອຍຊື້ມາໃຫ້ແມ່ຕູ້ ແມ່ຕູ້ລາວບໍ່ຢູ່ ລາວນອນນາ ແລ້ວກໍເອົາໃຫ້ລາວໃໝ່ເນາະ. ແລ້ວກໍເຂົ້າເຈົ້າເດີເອື້ອຍນີ້ ສາມຖົງນີ້ ມາຫຸງກິນ. ກິນນ້ຳເຢັນກ່ອນຈັ່ງເວົ້າກັນເນາະ. ເອົາ ພີ່ນ້ອງເອີຍ ກິນນຳກັນເນາະ. ຕອນນີ້ແຊ່ຕູ້ໄວ້ກ່ອນ ກິນບໍ່ເບິດ ກິນບໍ່ເບິດບໍ່? ເອົາ ກິນນຳກັນກໍໄດ້. ພໍແລ້ວກະເຮືອນຫຼັງນີ້ ດິນດອນຕອນນີ້ນີ້ເປັນຂອງເອື້ອຍບໍ່? ຂອງເອື້ອຍ ເຮືອນນະເປັນຂອງແມ່. ແມ່ຕູ້ເນາະ. ຈັກແມັດຄູນຈັກແມັດເຮືອນນີ້? ໂອ້ ໂອ້ ບໍ່ຈັກ ເທົ່ານີ້ແຫຼະ ຈັກແມັດແລ້ວ. ເປັນຂອງທາງແມ່ເພິ່ນເນາະ. ມີຊ່ຳຊິເຫັນເນາະ. ແມ່ນ. ເຕັມມາຍະ ເຮັດນານຜັກກໍບໍ່ໄດ້ແລ້ວເນາະ. ເຮັດຫ້ອງນ້ຳກໍບໍ່ໄດ້ ເພາະມັນຫອມ. ໂດຍ. ໂດຍ ລະອັນ ຂໍອະນຸຍາດຖາມທາງດິນນາ ດິນນາຫວ່າງເຂົາເຈົ້າໄປຢູ່ເດ້? ດິນລຸງ ດິນເຮົາບໍ່ມີ ຂອງປ້າຂອງລຸງ ມາເບິດ ເປັນຂອງລຸງ. ລະສົມມຸດວ່າຖຽງຫຼັງນັ້ນ ຖຽງທີ່ຂ້ອຍຖ່າຍຄລິບວານນີ້ ທີ່ມັນຍັງບໍ່ແລ້ວ ສົມມຸດວ່າປຸກໃຫ້ມັນແໜ້ນໜານີ້ ເພິ່ນຊິບໍ່ເອົາບໍ່ຊະ? ບໍ່ເອົາດອກ. ແລ້ວເຈົ້າຊິຢູ່ຫັ້ນນະ ເພື່ອເຮັດນາເພິ່ນບໍ່ ຫຼືວ່າໃດ? ເພິ່ນພາເຮັດຈັ່ງໄດ້ເຮັດ ຖ້າເພິ່ນບໍ່ພາເຮັດກໍບໍ່ເຮັດ ເພາະມັນບໍ່ມີເງິນມີຫຍັງເດ້ຈ້ະ. ເພິ່ນພາເຮັດລະເຮັດນະ. ເພິ່ນວ່າປີນີ້ເພິ່ນບໍ່ໄດ້ມາເຮັດ ເພິ່ນເຮັດແຕ່ນາທົ່ງ. ແລ້ວເຈົ້າຊິເຮັດແບບໃດບາດ? ຢູ່ເຮົາວ່າຊິຂາຍໝູນັ້ນລະ ວ່າຊິຂາຍໝູໂຕນັ້ນ ຂາຍໝູໂຕຜູກໄວ້ນະ ຊິຈ້າງໃຫ້ເພິ່ນໄຖ. ແມ່ນ ວ່າຊິຈ້າງໃຫ້ເພິ່ນຢອດໃຫ້ຫັ້ນນະ. ຄວາມຄິດຂອງເຮົານະ ຄວາມຄິດຂອງເຈົ້າ ຄັນບໍ່ເຮັດກໍແຮ່ງບໍ່ໄດ້ກິນ ໄດ້ໜ້ອຍກໍດີກວ່າບໍ່ໄດ້ຫັ້ນນະ. ແລ້ວຊິຂາຍໝູໂຕດຽວນັ້ນລະ ຄວາມຄິດຂອງເຮົາ. ມັນຊິໄດ້ຈັກລ້ານ ໝູໂຕນັ້ນ ລ້ານໜຶ່ງບໍ່? ແລ້ວ ກໍໃຫຍ່ຢູ່ໄດ໋. ຈັກລ້ານ ຄາດວ່າໝູໂຕນັ້ນ? ປະມານ 2 ລ້ານປາຍ. 2 ລ້ານພຸ້ນບໍ່ ໄດ້ໃນໝູນະ? ໝູໂຕ ເຈົ້າວ່າໄດ້ບໍ່? ຂ້ອຍວ່າບໍ່ໄດ້ນະ ໝູໂຕນະ 2 ລ້ານ. ນັ້ນລະວ່າຊິຂາຍໝູນັ້ນລະ ມາຈ້າງເຂົາຢອດ ກໍມັນຊິພໍກະ ເພາະມັນບໍ່ມີຫຍັງເຮັດ. ຊິນອນນາບັດເຝົ້າ ເຝົ້ານາລະລ້ານະ. ໂອ້ ຄັນວ່າມັນບໍ່ພໍກໍຊິບໍ່ໄດ້ເຮັດແລ້ວ ເພາະມັນບໍ່ມີຫຍັງຂາຍ ເຮັດແຕ່ໝູໂຕດຽວນັ້ນນະ. ວ່າຊິຈ້າງຢອດ ວ່າຊິຈ້າງເຂົາມາໄຖຢອດໃຫ້. ຄັນສົມມຸດວ່າຈ້າງເຂົາໄຖເຂົາຄາດ ຊື່ເຮົາຢອດເອົາເດ້? ມັນກໍບໍ່ມີຜູ້ເຮັດ ຜູ້ດຳກໍບໍ່ມີ. ອໍ ເຈົ້າກໍບໍ່ຫັນເນາະ. ນ້ອງຫຍັງເກາະນີ້? ນ້ອງໄທ. ນ້ອງໄທ ນ້ອງ ນ້ອງໄພ ນ້ອງໄທກັບນ້ອງໄພ ອ້າຍໃຫຍ່ລະໄປວຽງຈັນແລ້ວເນາະ. ໂອ້ ຢູ່ວຽງ ໄປວຽງບໍ່ເກະ? ແມ່ຕູ້ ແມ່ຕູ້ຫຍັງເກາະແມ່ເຈົ້ານະ? ແມ່ສີພູນ ແມ່ຕູ້ສີພູນ. ພໍ່ເຖົ້າ ພໍ່ເຖົ້າສົມເອິກ ພໍ່ເຖົ້າສົມແອບ ພໍ່ເຖົ້າສົມເອິກ ສົມເອິກຫຼືສົມແອບ? ຄົນດົງບັກງິ້ວເອີ້ນສົມແອບເດ້ເນາະ ແມ່ນບໍ່? ສົມແອບ ສົມເອິກ ເພາະວ່າຂ້ອຍເຄີຍໄດ້ຍິນ ຂ້ອຍໄປຢູ່ດົງບັກງິ້ວ 2 ປີ ເພິ່ນເອີ້ນສົມແອບ. ເອົາ ສູ້ໄປນີ້ແຫຼະຊັ້ນນະ. ຂ້ອຍກໍບໍ່ຈັກແນວຊິເຮັດຄືກັນ. ເຂົ້າມາເບິ່ງບ່ອນຢູ່ບ່ອນເຊົາແລ້ວກໍ ໂອ້ ເນາະ ຮົກເດ້ ກໍອັນນັ້ນຢູ່ເຮືອນຄົວໄດ້ທາງໃດນີ້? ບໍ່ມີແລ້ວ ມີແຕ່ນັ້ນ. ເອົ້າ ຂ້ອຍວ່າເຮືອນຄົວໂຕນັ້ນເປັນເຮືອນໃຜຊະ? ເອີ ນັ້ນເຮືອນໃຜ ຫາກບໍ່ໄດ້ດັງດອກ. ລົງໄປພຸ້ນລະເວັ້ນໄປພຸ້ນບໍ່? ຫອມໜຶ່ງແລ້ວນະກໍໄດ້. ເບິ່ງ ຂ້ອຍຂໍອະນຸຍາດໄປເບິ່ງໄດ້ບໍ່? ເຈົ້າຫຍັບມາພີ້ ຫຼືຂ້ອຍຂໍຍ່າງໄປເບິ່ງໄດ້ບໍ່? ໄດ້. ຂ້ອຍຄອຍເຫັນແລ້ວຂ້ອຍມັນຕໍ່ ເບິ່ງເດີ ຂໍອະນຸຍາດໄປເບິ່ງກີ້. ໄປ ພາອ້າຍໄປເບິ່ງແດ່. ໂດຍ. ເຈົ້ານະ ຍ່າງໄປກ່ອນ. ອ້າຍເຫັນຄືແປກແທ້ວ່າ ຄືບໍ່ໄດ້ມີທາງໄປ. ຊານນັ້ນນະ ຊານ. ໂອ້ ມື້ນີ້ກິນແກງໜໍ່ໄມ້ມື້ນີ້ເນາະ. ນີ້ບໍ່ ແລ້ວເຂົ້າໄປນີ້ ໂດຍ ອອກຊານຜ່ານຝົນອີກນີ້ເນາະ. ໂດຍ. ເຮືອນຄົວບໍ່? ບໍ່ ຫຼືຫ້ອງນອນ? ເຮືອນດັງໄຟໜຶ້ງເຂົ້ານີ້. ໂດຍ ຕະກີ້ ອັນນີ້ດັງຢູ່ລຸ່ມ. ເອີ ບັດນີ້ລົງດັງກະລ່າງແລ້ວ. ໂດຍ. ຫອມ ຢ່າມັນໄໝ້ເຮືອນນະ ຊິໄດ້ລົງລ່າງ. ເອີ. ມັນຫອມແຮງຫັ້ນນະ ກໍເລີຍວ່າ ເອີ ມັນດັງຢູ່ລ່າງມັນງ່າຍ. ເຂົ້າວານນີ້ລະແກ່ເຂົ້າມາແລ້ວບໍ່? ນີ້ເດ້ ແກ່ມາແລ້ວ. ໂອ້ ແກ່ມາແນ່ ບັດເບິດແລ້ວກໍແບ່ງໄປ. ໂດຍ ໂດຍ ໂດຍ. ໂຕເນາະ ຊີວິດທີ່ລຳບາກ ເຈົ້າລ້ຽງລູກ ລ້ຽງແມ່ແດ່ ພໍ່ແດ່ ເພິ່ນກໍເຖົ້າແລ້ວເນາະ. ນ້ອງໄທກໍໄດ້ ເຂົ້າໂຮງຮຽນບໍ່ນ້ອງໄທເຈົ້ານະ? ເຂົ້າ. ເຂົ້າຢູ່ຜູ້ນີ້ເນາະ ຜູ້ນີ້ເດ້? ຍັງ. ເອີ. ປີໜ້າວ່າຊິເອົາເຂົ້າ ຢ້ານລົດແດ່ ແຄມທາງ. ຂີ່ລົດຖີບໄປ. ຖີບໄດ້ແຄ່ນີ້ ຍ່າງໄປແລ້ວ ຖີບອັນນີ້. ສົມມຸດວ່າມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນ ເພິ່ນຢາກຊ່ວຍເຫຼືອໃນຖຽງນາຫຼັງນັ້ນ ເຮັດແລ້ວນີ້ຊິບໍ່ເປັນບັນຫາເນາະ. ກໍຊິເປັນຫັ້ນແຫຼ້ວ ດິນເພິ່ນຄັນເຮັດຄັກກໍໄດ້. ຢ້ານເປັນບໍ່? ຢ້ານເປັນຫັ້ນແຫຼະ ຂອງແມ່ນດິນເຮົາ ຢ້ານໄວ້ເນາະ. ອໍ ເຮັດບໍ່ໄດ້ຢູ່. ຢ້ານວ່າເຮົາກໍບໍ່ຮູ້ໃຈໝູ່ຄືກັນເນາະ. ໃຫ້ເພິ່ນຂາຍຄືເພິ່ນຫຍັງເນາະ ກໍບໍ່ແນ່ນອນ. ເທື່ອເພິ່ນເດືອດຮ້ອນເງິນໃນມື້ໃດມື້ໜຶ່ງເນາະ. ແລ້ວບັດນີ້ດິນດອນຕອນນັ້ນ ນາໃນເຈົ້ານີ້ ລັກສະນະຢູ່ໃສ ນາແທ້ໆ ເຈົ້ານະ? ບໍ່ມີ ບໍ່ມີເລີຍ. ຟັງເວົ້າມູນຕິດຕົວແທ້ເຈົ້າເບິດ ຈັ່ງຍັງມີທໍ່ແຕ່ໃນນີ້ ດິນຂອງເຮົາ. ແມ່ນີ້ກໍໄດ້ ຂອງເຮົາກໍບໍ່ໄດ້ມີຫຍັງ ແຕ່ຂອງແມ່. ແມ່ ເຮືອນມູນນະ ນີ້ກໍໄດ້ເຮືອນແມ່. ກໍຄືບໍ່ໄດ້ມີຫຍັງ. ຫາກັບລູກກັບຜົວກໍຍັງບໍ່ທັນ. ເອົາມາຕັ້ງພີ້ກິນຂະໜົມນະ ຊິບອກວິທີໂຕກິນນະ. ຊິໄດ້ອອກນາຢູ່ບໍ່ບັດນີ້? ອອກລະເຊົ້ານີ້ນະມາ. ອອກແລ້ວ ຝົນມັນຕົກ. ໂຕຊິກິນບໍ່? ກິນໂລດ ຄັນໂຕຢາກນະ ແກງກິນໂລດ. ຈົກອອກໄປແກະກິນໂລດນີ້ ຈົກໃຫ້ ເພື່ອຊິອອກນາເອົາຂະໜົມນົມໄປສູ່ແມ່ຕູ້ກິນແດ່ຊັ້ນ. ອອກມາແລ້ວ. ມື້ອື່ນແລ້ວບັດນີ້ເນາະ. ແລ້ວຝົນຕົກແລ້ວເຂົ້າມາ ມາເກັບຜ້າຫົ່ມຜ້າແພ. ຢູ່ນານະ ເຈົ້າເອົາຫຍັງໄຕນະ? ບໍ່ມີ ມັນຕາຍລະນັ້ນນະ. ໂຊລາເຊວຕາຍແລ້ວ. ຕາຍແລ້ວ ມັນຫຼາຍປີລະ. ໂຊລາເຊວ. ວັນນີ້ລະມືດລະຄືວັນນີ້. ໃສ່ໂຟມເລີຍ ໃສ່ໂຟມ. ຖ້າປານອ້າຍກິນໄດ້ ແມ່ນຊິກິນຜູ້ດຽວໄດ້ນ້ອງເອີຍ. ໄປກິນມື້ໃໝ່ ນີ້ກໍປັນກັນກິນ. ມື້ໃໝ່ແນ່ມັນຫຼາຍ. ຕູ້ມາກໍປັນຕູ້ກິນນຳ. ໄປຫຼິ້ນເຂົາກິນນີ້ນະ ໄປເອີ້ນເອົາ. ໄປຄູ່ມື້ ໄປຢູ່ເຮືອນ. ໃຫ້ແມ່ໄດ້ເບິ່ງອັນໜຶ່ງ. ກິນ. ນ້ອງເທບ ນ້ອງໄທ ນ້ອງໄພ ນ້ອງໄພເນາະ ສາມຄົນຜູ້ຊາຍເບິດ ລູກເຈົ້າກໍໄດ້. ຊາຍເບິດ. ເຈົ້າກໍກິນຢາຢູ່ບໍ່ເອື້ອຍ ເວົ້າແລ້ວກໍໄດ້? ກິນຢາກໍກິນຢາ ມີແຕ່ຢາປົວບາດນີ້ລະ. ຢາແບບຢາອາປີ ຢາອາມັອກອັນນີ້ນະ. ເມື່ອຍໃຈນຳໄດ້ເຫັນແບບນີ້ເນາະ. ຊື້ເຂົ້າມາແລ້ວກະຈັກຊິໄດ້ຈັກມື້ເນາະ. ສອບໜຶ່ງປົກກະຕິໄດ້ຈັກເດືອນເລີຍ? ປະມານເດືອນນີ້ແຫຼະເນາະ. ປະມານເດືອນໜຶ່ງ ເດືອນປາຍນີ້ນະ. ກິນທັງເຈົ້າແລ້ວກໍພໍ່ແມ່ຫັ້ນໄດ໋. ພໍ່ແມ່ເພິ່ນກໍເຖົ້າແລ້ວ ເພິ່ນກໍໄປຢູ່ນາເນາະ. ປົກກະຕິກໍເຫັນບ່າວຈິດມາຖ່າຍ ມື້ນັ້ນກໍເຫັນຢູ່ເຮືອນຢູ່. ໃຜ? ແມ່ນະ. ລາວຢູ່ແລ້ວ ມັນລາວຫາກໍໄປມື້ນີ້ ວານນີ້ນະ. ບໍ່ແມ່ນນາຕົວເອງ ໄປນອນເຮັດແບບໃດຢູ່ຫັ້ນນະ? ວ່າແລ້ວກໍໄດ້ ຂໍອະນຸຍາດ. ລ້ຽງໄກ່ລ້ຽງເປັດນັ້ນລະ. ນອນລ້ຽງໄກ່ລ້ຽງເປັດນະເນາະ. ຄັນລ້ຽງຢູ່ບ້ານມັນບໍ່ຍັງ ມັນຢູ່ບ້ານ. ອີກຢ່າງມັນກໍຄົນຫຼາຍເນາະ. ເຂົາຍິງກິນເບິດ. ແລະອີກຢ່າງກໍຊິໄປຢູ່ນານະ ມັນງ່າຍຫ້ອງນ້ຳຫັ້ນນະ ຕື່ນມາລະໄປ. ຫ້ອງນ້ຳເຈົ້າບໍ່ໄດ້ມີບໍ່ດຽວນີ້ນະ? ຊິມີຫຍັງ ຜູ້ປ່າພຸ້ນ. ເຈົ້າເຂົ້າປ່າບ່ອນເດັກນ້ອຍໄປຫຼິ້ນພຸ້ນ. ແມ່ນ. ປ່ານັ້ນກໍຫອມໆໜຶ່ງນະ ຖ້າເພິ່ນໄຖແລ້ວກໍແລ້ວລະ. ປ່ານັ້ນບໍ່ເຫິງເພິ່ນກໍບຸກເບີກແລ້ວເນາະ. ແມ່ນ. ແມ່ໄປຂີ້. ນັ້ນ ກໍໄດ້. ຄັນສົມມຸດວ່າ ປີຮືດອກເພິ່ນກໍໄຖນະ ເພາະວ່າມັນຫອມໆໜຶ່ງນັ້ນ. ສົມມຸດວ່າມີຜູ້ຫຼັກຜູ້ໃຫຍ່ເນາະ ຜູ້ເພິ່ນໃຈບຸນຢາກຊ່ອຍເຮັດຫ້ອງນ້ຳນີ້ ຕ້ອງໄດ້ຕັ້ງບ່ອນໃດ ໃນພື້ນທີ່ຄືບໍ່ມີແລ້ວ? ບໍ່ມີ. ບໍ່ມີພື້ນທີ່ຕັ້ງຊ້ຳ. ບໍ່ມ້າງຕູບນັ້ນນະ. ຮະ? ບໍ່ໄດ້ດອກ ມ້າງຕູບກັບຫຼັງຄານ້ຳ ມັນບໍ່ໄດ້. ຂ້ອຍເບິ່ງກ່ອນເດີ. ຫຼັງຄານ້ຳເດ້. ຄານ້ຳ ກອກໃຜຊະນະ? ກອກໃຜຊະ? ນ້ຳໄທເຈົ້າ ນ້ຳຂຸດເອົານະເນາະ. ແມ່ນ ຂຸດເອົາ. ບໍ່ແມ່ນນ້ຳສັກຊ້ຳ. ມັນບໍ່ໄດ້ດອກ ມັນຫອມ. ໂອ້ ບໍ່ມີເລີຍ. ບໍ່ມີຫວ່າງຊິຕັ້ງເລີຍ. ແມ່ນ. ອໍ ອັນນັ້ນມັນສ້າງເດ້ຊະ. ຮອດບໍ່ 10 ແມັດຄູນ 10 ແມັດດິນເຈົ້ານີ້? ຈັກ ປະມານນີ້ແຫຼະເນາະ. ແມ່ນລະ ມາເຮົາກໍບໍ່ຮູ້. ຄືຫອມແທ້ຊັ້ນດອກ. ຫອມຫັ້ນລະ. ຕັ້ງເຮືອນໃສ່ແລ້ວລະເຕັມ ປູກຜັກປູກໝີ່ກໍບໍ່ໄດ້ເນາະ. ໂດຍ. ໂອ້ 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 ບໍ່ຈັກແນວຊິເຮັດແລ້ວຊັ້ນນະ ຂ້ອຍກໍໄດ້ ສົມມຸດວ່າມີຜູ້ຢາກຊ່ອຍ ຍັງບໍ່ມີຮອດວ່າງຊິຕັ້ງເນາະ. ເຮັດບໍ່ໄດ້ ມັນບໍ່ມີດິນ. ລຳບາກແລ້ວຊັ້ນນະ ເຂົ້າຫ້ອງນ້ຳຫ້ອງໃນກໍໄດ້. ທາງເຂົ້າເຮືອນເຈົ້າກໍມີເສັ້ນດຽວນີ້ບໍ່? ເທົ່າແຕ່ເສັ້ນຂ້ອຍຍ່າງມານີ້. ພີ້ກໍມີເຮົາ ພີ້ມັນຕ້ອງມາໄຮ່ນາພີ້ ຄັນຊາເລັງນະ ພີ້ເວິ້ງພີ້. ອ້າວ ບັດເພິ່ນດຳນາເດ້ຊະ? ບໍ່ມີ ກະທ່ຽວນີ້ລະ ເພິ່ນດຳນາອັດແລ້ວກໍບໍ່ມີ. ຊາເລັງເຈົ້າເຂົ້າບໍ່ໄດ້ເດ້. ກໍຊິຈອດໄວ້ຢູ່ນາເລີຍພຸ້ນແຫຼ້ວ ມັນເຂົ້າບໍ່ໄດ້ແລ້ວ ຖ້າເພິ່ນດຳແລ້ວກໍຕັນພຸ້ນລະ ກໍມີແຕ່ທາງດຽວນີ້ລະຍ່າງ. ທາງຂ້ອຍຍ່າງພໍແຕ່ລົມຄົນນີ້ເນາະ. ແມ່ນ ລົດມັນກໍອອກບໍ່ໄດ້ລະ. ແຕ່ວ່າເພິ່ນກໍດຳ ເພິ່ນກໍຈຳພີ້ລະ ເພິ່ນດຳນະ ເພື່ອຍ່າງກໍເຮົາບໍ່ນີ້ ເພິ່ນດຳເອົາ. ຊ່າງເປັນອີ່ຫຼີນີ້. ເພິ່ນກໍດຳນາ. ສະແດງວ່າດິນຕອນນີ້ນະ ຊື້ຕໍ່ຈາກເຂົາແມ່ນບໍ່? ແມ່ນ. ຈັ່ງໄດ້ນ້ອຍຊ່ຳນີ້ຫະ. ເອົາງົວແລກຕັ້ງແຕ່ກີ້ ງົວໂຕໜຶ່ງ. ງົວປ່ຽນໃສ່ໃໝ່ກ່ອນ. ແມ່ນ ງົວໂຕດຽວ ກໍແລກດິນຊະ. ອໍ ໂດຍ ໂດຍ. ສົມມຸດວ່າເນາະ ເອື້ອຍ ມີຜູ້ຢາກຂາຍດິນ ແລ້ວມີຜູ້ໃຫຍ່ຢາກຕື່ມ ແລ້ວໄປຊື້ບ່ອນພື້ນທີ່ມັນກວ້າງກວ່ານີ້ ຊິຂາຍບໍ່ບ່ອນ? ມາ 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 ມາ. ເພິ່ນຊື້ໃຫ້ນະ. ຂາຍໄປຕື່ມນະ ສົມມຸດນະ. ອໍ ຂາຍ ຄັນວ່າເພິ່ນຕື່ມຫັ້ນນະ ເພາະວ່າມັນຫອມເດ້ຊະ. ເພາະວ່າມັນເຮັດຫຍັງກໍບໍ່ໄດ້. ແມ່ນ ຢາກເຮັດຫ້ອງນ້ຳກໍບໍ່ໄດ້ ຢາກເຮັດເຮືອນໃສ່ກໍບໍ່ໄດ້ເດ້. ແມ່ນ ຄັນວ່າເພິ່ນຕື່ມກໍຂາຍໄປຕື່ມກັນ. ຄັນສົມມຸດວ່າຢາກເຮັດແທ້ ມ້າງອອກເບິດ ພັດບໍ່ມີບ່ອນຢູ່ບາດນີ້. ຢູ່ນາກ່ອນ. ຢູ່ນາກ່ອນ. ຄັນສົມມຸດເຮັດເຮືອນເຮັດຊານໃໝ່ກໍ ອັນເຮືອນຕົງນີ້ ຢ່າງໜ້ອຍກໍຈັກໄຮ່ນາໜຶ່ງນີ້ເນາະ ກໍຍັງໄຄເນາະ. ອັນນີ້ມັນຫອມເກີນ. ອັນນີ້ມັນ ຄັນວ່ານາກໍສົມມຸດເຮັດຖຽງນາ ເຮັດແໜ້ນນາ ກໍຢ້ານສົມມຸດວ່າມື້ໃດມື້ໜຶ່ງເຈົ້າຂອງທີ່ນາເພິ່ນຂາຍໄປຊື້ລົດຊື້ລາງເນາະ. ມັນບໍ່ແນ່ນອນເລີຍເນາະ. ບໍ່ກ້າເຮັດແໜ້ນເຮັດໃຫຍ່ເຮັດໜາເນາະ ເຮັດພໍໄດ້ຢູ່ກ່ອນ ໜ້າຝົນຊິມານີ້. ຊ່າງເປັນເດ້. ຂ້ອຍກໍບໍ່ຈັກຄວາມຊິເຮັດແລ້ວ ສາມີແຕ່ວ່າໃຫ້ຜູ້ໃຫຍ່ເພິ່ນຄິດຊ່ອຍກັນ. ເອື້ອຍສີຮວນ ແຕ່ວ່າເຈົ້ານະ. ແມ່ນ ສີຮວນ. ທີແລກຂ້ອຍວ່າຊິເປັນຊື່ແມ່ຕູ້ ແລ້ວສີຮວນນະ. ສີຮວນ ແມ່ລະສີພູນ. ໂອ້ ລູກລະສີຮວນ. ແມ່ນ. ອັນນີ້ນ້ອງໄທ ນ້ອງໄພ. ແມ່ນ. ນ້ອງເທບນະ ນາຍໃຫຍ່ແທ້ໂຕ ອັນນະ ເພິ່ນໄປອັນນັ້ນແຫຼະ ໄປທຳງານແລ້ວເນາະ. ເຮັດງານຫຍັງເກາະ? ສົ່ງນ້ຳ. ໄປສົ່ງນ້ຳ. ສົ່ງນ້ຳຕາມເຮືອນຄົນເພິ່ນວ່ານະ. ເອີ ຍັງບໍ່ໄດ້ຮອດເດືອນຊ້ຳ ຫາກະໄປປະມານ 2 ທິດກວ່າໆນີ້. ກະຄອງນຳເພິ່ນຫັ້ນລະ ຄັນຊິໄດ້ຄືຫວັງ. ໄປນຳພີ່ນ້ອງນະບໍ່? ແມ່ນ. ເພິ່ນດຶງໄປເນາະ ເພິ່ນອີ່ຕົນ ພີ່ນ້ອງເອີຍ ພີ່ນ້ອງກັນຍ່າ. ອາບນ້ຳອາບໃນເດ້ ຖ້າເຈົ້າອາບໃນໃສ ບໍ່ມີຫ້ອງນ້ຳນະຢູ່ນີ້? ອາບກໍຄ່ຳພຸ້ນລະຈັ່ງອາບ. ຄ່ຳຈຶ່ງຕັກນ້ຳໃນອັນ ແມ່ນ ນ້ຳທໍ່ນັ້ນ ຂຶ້ນມາລະອາບ. ເອີ ມີທ້ອງທ່າທ້ອງຫຍັງລະ ປ່າ ປ່າ ແລ່ນໄປປ່າຢ່າງດຽວເນາະ. ແມ່ນ. ຄັນກາງຄ່ຳກາງຄືນມືດຍັງວ່າຖືສຽມໄປແຖວນີ້ເນາະ. ແມ່ນ ຄັນກາງຄືນຍັງວ່າເຮົາຂຸດຫຼຸມແນວນີ້ກໍໄດ້. ຄັນກາງເວັນລະພຸ້ນແຫຼະ. ກາງເວັນນັ້ນຕິ. ແມ່ນ. ເຈົ້າຕ້ອງອົດໝາກມ່ວງອົດສົ້ມແລ້ວ. ບໍ່ໄດ້ກິນຢູ່ແລ້ວ. ບໍ່ໄດ້ກິນແທ້ໆ ນີ້ກໍລຳ ໝາກສົ້ມໝາກເສັ້ນ. ເອົາ ມີແຕ່ວ່າທາງເຮົາເຂົ້າມາກະເຂົ້າມາເບິ່ງຊ່ຳນີ້ແລ້ວ ມື້ນີ້ເອີຍ. ຢ່າດື້ເດີ ຢ່າດື້. ຊື້ເຄື່ອງຊື້ຂອງນີ້ກະເປັນເງິນຜູ້ໃຫຍ່ ມານັ່ງຢູ່ ທາງເອື້ອຍຈູລີກັບແມ່ກົງວາລີ ຜູ້ຊື້ເຂົ້າໃຫ້ເຈົ້ານີ້ແຫຼ້ວ. ໂດຍ. ເພິ່ນກະເບິ່ງໃຫ້ເຈົ້າຢູ່ຕອນນີ້ນະ. ຂ ຕ່ວ່າຈັກເພິ່ນຊິຊ່ອຍຈັ່ງໃດ ຢາກເຮັດຫ້ອງນ້ຳໃຫ້ກະບໍ່ມີຮອດບ່ອນຕັ້ງ. ແມ່ນ ເຂົ້າໃຈ ເຮົາກໍເຂົ້າໃຈ. ຂ້ອຍລະອຸກແນວນີ້ແລ້ວ. ມັນມາເລີຍ ຈະດື້ໄດ໋ ມານັ່ງກ່ອນເດີ. ເຮືອນເຈົ້ານີ້ເຂົ້າໄປພ້າແລ້ວເນາະ. ເຂົ້າແຕ່ເຫິງລະ. ແຕ່ມາຢູ່ແຕ່ກີ້ພຸ້ນເນາະ. ແຕ່ຄາວພໍ່ຂ້ານ້ອຍບໍ່ທັນພິການແມ່ນບໍ່? ແມ່ນ. ພໍ່ຂ້ານ້ອຍພິການແລ້ວ ບາດນີ້ຈັກເປັນຈັ່ງໃດ ພໍທາງພໍ່ກີ້ມາຢ້ຽມພໍ່ຢູ່ບໍ່? ຍັງ. ບໍ່ໄດ້ເມືອຊ້ຳ. ໂດຍ. ໂອ້ ໝໍ ໝໍໄທນີ້ຕຸ້ຍ ໝໍນີ້ເນາະ. ຕຸ້ຍ ໝໍນັ້ນບັດຈ່ອຍຄືພໍ່. ໝໍເທບນະ ນ້ອງເທບນະ ຈ່ອຍໝໍນະ ສອງຄົນນີ້ຊິຕຸ້ຍເນາະ ເປັນຜິວພັນເຂົາ. ນັ່ງດີໆ ເລີກໆ. ຊ່າງເປັນ ເອົາ ມີແຕ່ວ່າແນວນັ້ນລະເອື້ອຍເດີ ຂ້ອຍກໍຊິໄດ້ໄປກ່ອນ. ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ ເຈົ້າກໍນຳຊື້ເຂົ້າໃຫ້ ຫັ້ນໜ້າເຂົ້າມາ ແລ້ວກໍເຂົ້າຕົ້ມຂະໜົມ. ຂອບມົກຂອບໃຈເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເດີ ທັງສອງທ່ານເນາະ. ເອື້ອຍຈູລີກັບແມ່ກົມວາລີ. ກັບແມ່ກົມວາລີ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເຈົ້າລ່ຳເຈົ້າລວຍເດີ ຂໍໃຫ້ຈະເລີນຈະເລີນໄປຕໍ່ໜ້າ. ສາ ສາທຸ. ມີແຕ່ວ່າຂ້ອຍຊິລົງໄປຣີວິວເບິ່ງທາງກະລ່າງກ່ອນເດີ. ເກັບໄວ້ໄປສູ່ແມ່ຕູ້ກິນນຳແດ່ເດີ ຂະໜົມນີ້. ໂດຍ. ຄັນໄດ້ອອກນາມາເອີ້ນເດີ. ເອົາ ພີ່ນ້ອງເອີຍ ຊິລົງໄປຣີວິວເບິ່ງຂ້າງລ່າງກ່ອນບາດນີ້. ເກັບໃສ່ຖົງໄວ້ໂລດ ປາດໂທ້ ພີ່ນ້ອງເອີຍ ອັນນີ້ ເພາະວ່າມັນຈ້ຳເບິດແລ້ວເດ້ ພີ່ນ້ອງເອີຍ ວາງຊິຕັ້ງຫ້ອງນ້ຳ ຄັນຊິຕັ້ງບ່ອນນີ້ກໍບໍ່ໄດ້ອີກ ມັນເປັນນ້ຳສ້າງ ເພິ່ນຂຸດສ້າງນີ້ເດ້ ຢູ່ນີ້ນະ ນີ້ເດ້ ເພິ່ນສ້າງຂຸດ ຄັນຊິເຮັດໜ້າເຮືອນນີ້ ວາງໄວ້ພື້ນໄວ້ຫຍັງເພິ່ນ ນ້ຳເສຍມັນກໍຊິໄຫຼລົງສ້າງຫັ້ນ ມັນກໍຊິສ້າງບໍ່ເປັນຕາກິນ ພີ່ນ້ອງເອີຍ ບໍ່ສ້າງ ບໍ່ສ້າງຂຸດເດ້ ເລີຍບໍ່ຈັກຄວາມຊິເຮັດແລ້ວ ຄັນເປັນແບບນີ້ ຜູ້ໃຫຍ່ເພິ່ນກໍສຸດຫຼາຍຄືກັນ ບໍ່ມີບ່ອນຊິຊ່ອຍ ບໍ່ມີບ່ອນຕັ້ງຫ້ອງນ້ຳ ພີ່ນ້ອງເອີຍ. ເອົາ ຄລິບນີ້ກໍໄດ້ ຊິໄດ້ຈົບຄລິບສ່ຳນີ້ລະເດີ ພີ່ນ້ອງເດີເນາະ. ມື້ໜ້າມື້ໃນເຮົາຈັ່ງຊິອອກໄປຣີວິວຖຽງນາເພິ່ນອີກເທື່ອໜຶ່ງ ມີຫຍັງທີ່ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍກໍຊິຖ່າຍໃຫ້ເບິ່ງອີກ ຜູ້ເຮືອນກໍໄດ້ ກໍພໍໄດ້ຍິນວ່າພື້ນທີ່ເຕັມ ເຕັມແລ້ວແມ່ນເຕັມອີ່ຫຼີ ພີ່ນ້ອງເອີຍ. ທາງເຂົ້າມາກໍພໍຕະຫຼົມຄົນນີ້ແຫຼະ ພີ່ນ້ອງເອີຍ ທາງເຂົ້າມາເຮືອນເພິ່ນນະ ນັ້ນເດ້ ຫຼອດນີ້ແຫຼະ. ແຕ່ວ່າຄັນຊິເວັ້ນທົ່ງນາເພິ່ນ ມັນເປັນດິນເພິ່ນບາດນະ ເພິ່ນດຳນາໃສ່ຍາມໄຮ່ຍາມນາແລ້ວກໍແລ້ວລະ ໃຜຊິເວັ້ນ ອັນນີ້ກໍໄຮ່ນາເດ້ນີ້ ຍາມນາເພິ່ນໄປດຳນາ ພີ່ນ້ອງ ເວັ້ນມາກໍເຂົ້າຫັ້ນບາດນີ້. ເອົາ ບາດໃນຄລິບນີ້ກໍຂໍຈົບຄລິບສ່ຳນີ້ກ່ອນ ພີ່ນ້ອງເອີຍ. ລໍຊົມໃນຄລິບຕໍ່ໄປ ໃນເຄສນີ້ກໍລໍຕິດຕາມເບິ່ງນຳກັນເດີ ພີ່ນ້ອງ ວ່າຊິເປັນແນວໃດກໍໄດ້. FC ມີຄວາມຄິດເຫັນແນວໃດກໍຄອມເມັນກັນເຂົ້າມາ.